ສະບາຍດີ. ມື້ນີ້ຊິພາໄປເບິ່ງສະໜາມກໍ່ສ້າງເຮົາເນາະ. ຕອນນີ້ແມ່ນກຳລັງຕິດກະໂຫຼຄັນໄດ ແລ້ວກະຕິດບົວ. ຊ່າງກະຢູ່ໃນເນາະ. ທີນີ້ແມ່ນກຳລັງຕິດຄັນໄດ. ຄັນໄດນີ້ຊິມີສາມຂັ້ນ ຄັນໄດຂີດ ໜຶ່ງ ສອງ ສາມ. ເຮົາໄປເບິ່ງຂ້າງໃນ. ມື້ນີ້ມາແປດໜ້ອຍໜຶ່ງເນາະ ບໍ່ສະບາຍ. ເພດານກະຕັ້ງແຕ່ໄມ້ໝອກ. ດຽວຊິໄດ້ມາປັດທາສີລະ. ເຄື່ອງຄົວພັນມັນມາຄົບລະ ກະໂຫຼກະມາຄົບລະ. ພື້ນກະເບິດແລ້ວເນາະ. ຫ້ອງນ້ຳແມ່ນກຳລັງວາງທໍ່ ກຽມຊິຕິດຝາ. ມາເບິ່ງແລ້ວກະອະນາໄມລະ. ອັນນີ້ແມ່ນບ່ອນຂຶ້ນເທິງເນາະ ຈະໃສ່ຢູ່ໃນຫ້ອງນ້ຳ. ນີ້ເຂົ້າມາກະຊິເປັນບ່ອນອ່າງລ້າງມື. ນີ້ຈະເປັນສາຍຊັກໂຄກ ຊັກໂຄກຈະຢູ່ນີ້. ມາຕົວນີ້ຈະເປັນບ່ອນຝັກບົວ ບ່ອນອາບ. ນີ້ຈະເປັນປະຕູນ້ຳ ເວລາຊິລ້າງຫ້ອງນ້ຳຈະເປັນແບບນີ້. ສາຍຕົວນີ້ມັນຈະເປັນສາຍທີ່ວ່າຕໍ່ອອກໄປນອກ. ຊິແທກໄວ້ວ່າສາຍມັນມາຢູ່ໃສ. 85 ເຊັນ. ນີ້ຈະເປັນທໍ່ນ້ຳເສຍນະ ປິດຝາໄວ້ຢ່າງດີນະ ປິດຝາໄວ້ບໍ່ໃຫ້ນ້ຳມັນປູເຂົ້າໄດ້. ຕົວນີ້ເຮົາກົງໄວ້ 40 ເຊັນ ແລ້ວປູກະໂຫຼແລ້ວກະຊິໄດ້ປະມານ 35 ເຊັນ ໂອເຄຢູ່. ປະມານນີ້ ເພດານກະແລ້ວ.